ເປີດພາບປະທັບໃຈ ອາຈານເກັ່ງກາດຊ່ວຍປົງຜົມໃຫ້ລູກສິດຄົນສະເໜດ ເພື່ອເຂົ້າສູ່ຮົ່ມກາສາວະພັດ ເພື່ອຂໍອະໂຫສິກຳທຸກສິ່ງທີ່ຜ່ານມາ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Mikura.com. ສະຫວັດດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງພາບປະທັບໃຈທີ່ວ່າເກີດຂຶ້ນໃນໂຊຊຽວ ລະຫວ່າງອາຈານເກັ່ງກາດ ແລະ ລູກສິດຄົນສະເໜດ ຫຼືວ່າທ້າວມືດເນາະ ທີ່ວ່າມີດຣາມາໃນຊ່ວງທີ່ຜ່ານມາ. ກໍຄືເປັນພາບທີ່ອາຈານເກັ່ງກາດຊ່ວຍປົງຜົມໃຫ້ກັບທ້າວມືດ ເພື່ອເຂົ້າສູ່ຮົ່ມກາສາວະພັດ ຫຼືວ່າເຂົ້າໄປບວດນັ້ນເອງ ເພື່ອຂໍອະໂຫສິກຳທຸກສິ່ງທີ່ວ່າເກີດຂຶ້ນໃນຊ່ວງທີ່ຜ່ານມາ ທັງເລື່ອງຂອງການຕິດຖ້ຳ ເລື່ອງຂອງດຣາມາທີ່ວ່າມັນເກີດຂຶ້ນເນາະ. ນັບວ່າເປັນໂມເມັນທີ່ດີ ທີ່ຫຼາຍຄົນເຫັນແລ້ວກໍສາທຸໄປພ້ອມໆກັນ ຫຼັງເຟສບຸກເກັ່ງກາດ ບົງກາວົງ ໄດ້ເຜີຍແຜ່ພາບຕົນເອງກຳລັງແຖຫົວໃຫ້ກັບທ້າວມືດ ໜຶ່ງໃນຜູ້ປະສົບໄພທີ່ວ່າຕິດຖ້ຳຊ່ວງທີ່ຜ່ານມາ, ເຊິ່ງໄດ້ຕັດສິນໃຈກໍຄືແຖຫົວເພື່ອເຂົ້າສູ່ຮົ່ມກາສາວະພັດ ຫຼືວ່າຮົ່ມຜ້າເຫຼືອງຈຳສິນຢູ່ວັດ ເພື່ອເປັນການຂໍອະໂຫສິກຳທຸກສິ່ງທຸກຢ່າງທີ່ເກີດຂຶ້ນໃນຊ່ວງທີ່ຜ່ານມາ. ກາຍເປັນພາບຄວາມປະທັບໃຈທັງອາຈານ ແລະ ລູກສິດ ລວມທັງໂຊຊຽວທີ່ວ່າໄດ້ຕິດຕາມກັນມາຕັ້ງແຕ່ຕົ້ນ. ບັນຍາກາດການແຖຜົມເປັນຊ່ວງເວລາສັ້ນໆ ແຕ່ວ່າເຕັມໄປດ້ວຍຄວາມສຸກ, ສັງເກດຈາກຮອຍຍິ້ມຂອງພວກເຂົາທັງສອງຄົນ, ແມ້ແຕ່ຄົນເບິ່ງຫຼາຍຄົນກໍແອບຍິ້ມຕາມໆກັນໄປ. ໃນເວລາຕໍ່ມາ ອາຈານເກັ່ງກາດກໍໄດ້ໂພສອີກ ກໍຄືໄດ້ອະທິບາຍເພີ່ມຕື່ມວ່າ ມື້ນີ້ພວກເຮົາໄດ້ເປັນເຈົ້າພາບໃນການຈັດພິທີອຸປະສົມບົດໃຫ້ກັບທ້າວພູຜາ ຫຼືວ່າທ້າວມືດ ທີ່ວັດທ່າສະຫວ່າງ ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອໃຫ້ນ້ອງໄດ້ສຶກສາພະທຳວິໄນ ແລະ ກະຂັດເກົາຈິດໃຈ ບຳເພັນກຸສົນ ອຸທິດສ່ວນກຸສົນໃຫ້ແກ່ພໍ່ແມ່ ເຈົ້າກຳນາຍເວນ ແລະ ສັບພະສິ່ງທຸກພົບພູມ ທີ່ຖ້ຳພະເຈົ້າ ເມືອງລ່ອງແຈ້ງ ແຂວງໄຊສົມບູນ. ອັນນີ້ກໍຄືເນື້ອໃນສັ້ນໆທີ່ອາຈານເກັ່ງກາດເພິ່ນໄດ້ໂພສລົງໃນຊ່ວງເວລາຕໍ່ມາ ຫຼັງຈາກທີ່ວ່າແຖຫົວເນາະ. ສະຫຼຸບກໍຄືທ້າວມືດມາບວດທີ່ວັດທ່າສະຫວ່າງ ກໍຄືບ້ານທ່າງ່ອນ ນະຄອນຫຼວງວຽງຈັນເນາະ, ກໍຄືບໍ່ໄດ້ບວດຢູ່ລ່ອງແຈ້ງ. ໃນປັດຈຸບັນອາຈານເກັ່ງກາດ ແລະ ກະທ້າວມືດຍັງຢູ່ໃນນະຄອນຫຼວງວຽງຈັນ. ທ່ານໃດທີ່ວ່າຢູ່ໃກ້ວັດທ່າສະຫວ່າງ ກໍຢ່າລືມໄປໃສ່ບາດກັນແດ່ເນາະ, ເພາະວ່າເປັນອ້າຍຈົວ ຫຼືວ່າເປັນຄູບາກໍບໍ່ຮູ້ຄືກັນເນາະ, ເພາະວ່າເພິ່ນຫາກໍບວດໃໝ່ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ບຸກທະລາຍທຸລະກິດເຖື່ອນທີ່ວ່າເປີດຮ້ານນວດບັງໜ້າ ແຕ່ວ່າແຝງດ້ວຍການຂາຍບໍລິການທາງເພດໃນຂອບເຂດນະຄອນຫຼວງວຽງຈັນ. ວັນທີ 13 ມິຖຸນາ 2026 ທີ່ຜ່ານມາ, ກົມຕຳຫຼວດສະກັດກັ້ນ ແລະ ກະຕ້ານການຄ້າມະນຸດ ສັງກັດກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ປະສານງານຮ່ວມກັບພາກສ່ວນທີ່ກ່ຽວຂ້ອງ ເຂົ້າກວດກາຮ້ານນວດແຫ່ງໜຶ່ງ ທີ່ລັກລອບແອບແຝງຂາຍບໍລິການທາງເພດຢູ່ໃນເຂດນະຄອນຫຼວງວຽງຈັນ. ຈາກການປະຕິບັດງານດັ່ງກ່າວ, ເຈົ້າໜ້າທີ່ສາມາດກັກຕົວຜູ້ທີ່ວ່າເປັນຜູ້ຕ້ອງສົງໄສໄດ້ທັງໝົດແມ່ນ 22 ຄົນ, ໃນນັ້ນເປັນເພດຍິງແມ່ນ 18 ຄົນ ແລະ ກະເປັນຄົນຕ່າງປະເທດອີກ 17 ຄົນ. ຫຼັງຈາກກັກຕົວຜູ້ຕ້ອງສົງໄສໄດ້ຄົບທັງໝົດແລ້ວ, ເຈົ້າໜ້າທີ່ໄດ້ດຳເນີນການກວດຄົ້ນຮ້ານດັ່ງກ່າວຕາມຫຼັກວິຊາການ ແລະ ກະຂັ້ນຕອນຂອງວິຊາຊີບ. ຜົນການກວດຄົ້ນອຸປະກອນຫຼາຍລາຍການທີ່ຖືກນຳໃຊ້ໃນການຂາຍບໍລິການທາງເພດ. ຈາກນັ້ນເຈົ້າໜ້າທີ່ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ໄດ້ນຳຕົວຜູ້ຕ້ອງສົງໄສທັງໝົດໄປດຳເນີນການສືບສວນສອບສວນຕາມຂັ້ນຕອນ ແລະ ກະບົດບັນຍັດຂອງກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆ. ມີຫຼາຍທຸລະກິດປະເພດນີ້ ກໍຄືເປີດຮ້ານນວດບັງໜ້າ ແລະ ກະມີການແອບແຝງຂາຍບໍລິການຫຼັງຮ້ານ ຫຼືວ່າໃນຮ້ານຫັ້ນແຫຼະ ແລະ ກະທຸລະກິດອື່ນໆ ໂດຍສະເພາະສະຖານບັນເທີງ ມີການເປີດທຸລະກິດບັງໜ້າ ແຕ່ວ່າຂາຍບໍລິການກະຄ່ອນຂ້າງທີ່ຈະຫຼາຍເນາະ. ຖ້າຈະກວດກາຂາຍບໍລິການເຖື່ອນບໍ່ອຶດໃນນະຄອນຫຼວງວຽງຈັນ ມີຫຼາຍຈຸດ, ຂ້າພະເຈົ້າສາມາດທີ່ຈະຊີ້ໃຫ້ໄດ້ເລີຍວ່າຢູ່ຈຸດໃດແດ່ເນາະ. ຕົວຢ່າງ ອີກໜຶ່ງຕົວຢ່າງເນາະ ກໍຄືເວລາປະມານ 7 ຫາ 8 ໂມງແລງເນາະ ໃຫ້ມາແຖວບ້ານໂຊກນ້ອຍ ກ່ອນທີ່ຈະອອກໄປໃສ່ທາງ 450 ປີ ມາກວດໂລດເຕັມອາຍະເນາະ, ເຊິ່ງວ່າມີແຕ່ເດັກນ້ອຍໆມາຂາຍບໍລິການທາງເພດ, ມີຫຼາຍຄົນອາຍຸບໍ່ເຖິງ 18 ສັງເກດເບິ່ງປະມານ 14 15 ກໍມີຄືກັນໃນບາງມື້ເນາະ. ອັນນີ້ກໍຄືມັນຈະບໍ່ແນ່ນອນ, ເຂົາເຈົ້າຈະມາເປັນບາງມື້, ສ່ວນຫຼາຍກໍຈະເປັນຊາວໂຮງງານ, ສ່ວນໃຫຍ່ກໍຈະເປັນຜູ້ຍິງຊົນເຜົ່າທີ່ວ່າມາຂາຍບໍລິການຢູ່ຈຸດດັ່ງກ່າວເນາະ. ຂີ່ລົດໄປລອງເບິ່ງ ກາຍບ້ານໂຊກໄປໜ້ອຍດຽວ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືລາວໄທຈັບມືຊ່ວຍເຫຼືອເຫຍື່ອການຄ້າມະນຸດ ແລະ ກະສົ່ງຄືນເພດຍິງທີ່ເປັນຄົນລາວຈຳນວນຫ້າຄົນຈາກປະເທດໄທຢ່າງເປັນທາງການ ພ້ອມເຂົ້າຮັບການຟື້ນຟູກ່ອນກັບຄືນສູ່ອ້ອມກອດຂອງຄອບຄົວ ແລະ ກະສັງຄົມ. ອີງຕາມບົດບັນທຶກຄວາມເຂົ້າໃຈ ຫຼືວ່າ POA ລະຫວ່າງລັດຖະບານຂອງ ສປປ ລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ວ່າດ້ວຍການຮ່ວມມືກັນຕ້ານການຄ້າມະນຸດໃນອາທິດທີ່ຜ່ານມາ, ສູນໃຫ້ຄຳປຶກສາ ແລະ ກະປົກປ້ອງແມ່ຍິງ ແລະ ເດັກນ້ອຍ ສູນກາງສະຫະພັນແມ່ຍິງລາວ ໄດ້ຈັດພິທີມອບຮັບຜູ້ຖືກເຄາະຮ້າຍຈາກການຄ້າມະນຸດທີ່ໄດ້ສົ່ງຄືນກັບຈາກລາຊະອານາຈັກໄທຈຳນວນຫ້າຄົນ, ໂດຍເປັນເພດຍິງທັງໝົດ. ຜູ້ຖືກເຄາະຮ້າຍທັງໝົດຫ້າຄົນເຄີຍຢູ່ໃນຄວາມດູແລຂອງສະຖານຄຸ້ມຄອງສະຫວັດດີພາບຜູ້ຖືກເຄາະຮ້າຍຈາກການຄ້າມະນຸດ ບ້ານນາລີສະຫວັດ ຈັງຫວັດນະຄອນສີທຳມະລາດ ປະເທດໄທ, ກ່ອນຈະຖືກສົ່ງມອບໃຫ້ແກ່ກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ, ກະຊວງປ້ອງກັນຄວາມສະຫງົບ, ສູນການໃຫ້ຄຳປຶກສາ ແລະ ກະປົກປ້ອງແມ່ຍິງ ແລະ ເດັກນ້ອຍ, ສູນກາງສະຫະພັນແມ່ຍິງລາວ. ພິທີມອບຮັບໃນຄັ້ງນີ້ ຝ່າຍໄທໄດ້ມອບໂດຍທ່ານນາງ ພັດທະລິຍາ ຈິລະພອນ ຜູ້ແທນຈາກກອງຕໍ່ຕ້ານການຄ້າມະນຸດ ກະຊວງການພັດທະນາສັງຄົມ ແລະ ຄວາມໝັ້ນຄົງຂອງມະນຸດ ພ້ອມຄະນະ. ສ່ວນຝ່າຍລາວຮັບໂດຍທ່ານນາງ ແກ້ວອຸດອນ ທິບວັນທອງ ຫົວໜ້າພະແນກປົກປ້ອງ ສູນໃຫ້ຄຳປຶກສາ ແລະ ກະປົກປ້ອງແມ່ຍິງ ແລະ ເດັກນ້ອຍ ສູນກາງສະຫະພັນແມ່ຍິງລາວ ໃນນາມຜູ້ແທນກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດພ້ອມຄະນະ. ຫຼັງຈາກການມອບຮັບສຳເລັດລົງ, ຜູ້ຖືກເຄາະຮ້າຍທັງໝົດຫ້າຄົນ ໄດ້ຖືກນຳໄປພັກເຊົາຢູ່ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍ ສູນກາງສະຫະພັນແມ່ຍິງລາວ ເພື່ອຮັບການຊ່ວຍເຫຼືອ ແລະ ກະຟື້ນຟູດ້ານຕ່າງໆ ກ່ອນຈະຖືກສົ່ງກັບຄືນສູ່ຄອບຄົວ ແລະ ກະກັບຄືນສູ່ສັງຄົມຢ່າງປອດໄພ. ອັນນີ້ຄືໃນຂ່າວສັ້ນໆເນາະ, ກະຄືຜູ້ຍິງລາວຖືກຫຼໍ່ລວງໄປປະເທດໄທ ຈຳນວນຫ້າຄົນ, ຫຼັງຈາກນັ້ນໄດ້ຮັບການຊ່ວຍເຫຼືອ ແລະ ກະສົ່ງໂຕກັບມາທີ່ ສປປ ລາວ ໄດ້ຢ່າງປອດໄພເນາະ, ເຊິ່ງວ່າເປັນການຮ່ວມມືກັນລະຫວ່າງເຈົ້າໜ້າທີ່ຂອງໄທ ແລະ ເຈົ້າໜ້າທີ່ຂອງ ສປປ ລາວ. ຄືເຫດການນີ້ສະທ້ອນໃຫ້ເຫັນເຖິງຄວາມສຳຄັນຂອງການປະສານງານຂ້າມແດນໃນການປົກປ້ອງສິດ ແລະ ກະສະຫວັດດີພາບຂອງຜູ້ທີ່ວ່າຕົກເປັນເຫຍື່ອຈາກການຄ້າມະນຸດທີ່ວ່າເກີດຂຶ້ນໂດຍສະເພາະໃນແມ່ຍິງ ແລະ ເດັກນ້ອຍ. ນອກຈາກການຊ່ວຍເຫຼືອຫຼັງເກີດເຫດການແລ້ວ, ທັງສອງປະເທດແມ່ນຄວນເພີ່ມມາດຕະການປ້ອງກັນ ແລະ ກະສ້າງຄວາມຮູ້ໃຫ້ປະຊາຊົນ ແລະ ກະສະກັດກັ້ນເຄືອຂ່າຍເລື່ອງຂອງການຄ້າມະນຸດຕັ້ງແຕ່ຕົ້ນທາງ ເພື່ອຫຼຸດຈຳນວນຜູ້ຕົກເປັນເຫຍື່ອໃນອະນາຄົດອີກດ້ວຍເນາະ. ອັນນີ້ກໍຄືເລື່ອງຂອງການຮ່ວມມືກັນລະຫວ່າງລາວ ແລະ ໄທ, ຖືວ່າເປັນການເຮັດວຽກທີ່ມີປະສິດທິພາບໃນການເຮັດວຽກຮ່ວມກັນເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ, ກໍຄືເຈົ້າໜ້າທີ່ ປກສ ແຂວງຈຳປາສັກ ໄດ້ທຳການລວບກຸ່ມໄວລຸ້ນທີ່ວ່າມົ້ວສຸມສິ່ງເສບຕິດ ມາສຶກສາອົບຮົມຈຳນວນຫຼາຍສິບຄົນ, ເຊິ່ງວ່າບາງຄົນອາຍຸກໍຍັງບໍ່ພໍເທົ່າໃດ, ກໍ 10 ປາຍຕົ້ນໆ ກໍເຂົ້າສູ່ວົງການນີ້ແລ້ວ. ດຽວເຮົາໄປເບິ່ງເນື້ອໃນຂ່າວກັນເລີຍ. ເຈົ້າໜ້າທີ່ຕຳຫຼວດ ປກສ ແຂວງຈຳປາສັກ ຮ່ວມກັບເຈົ້າໜ້າທີ່ຕຳຫຼວດຄ້າຍຄຸມຂັງດັດສ້າງ ປກສ ແຂວງ ສຶກສາອົບຮົມກຸ່ມມົ້ວສຸມສິ່ງເສບຕິດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມິຖຸນາ 2026 ນີ້ ຢູ່ທີ່ຄ້າຍຄຸມຂັງດັດສ້າງ ປກສ ແຂວງຈຳປາສັກ. ໂດຍການໃຫ້ກຽດສຶກສາອົບຮົມຂອງທ່ານພັນໂທ ກົງພະລີ ແກ້ວວໍລະຈັກ ຮອງພະແນກຄຸ້ມຄອງນັກໂທດຕ້ອງຫາ ຄ້າຍຄຸມຂັງດັດສ້າງ ປກສ ແຂວງຈຳປາສັກ ພ້ອມຄະນະ ມີທ່ານພັນຕີ ສຸລິຍົງ ພົມມະເກດ ຮອງກອງໂຄສະນາ, ມີຕາງໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ, ມີບັນດາກຸ່ມມົ້ວສຸມສິ່ງເສບຕິດເຂົ້າຮ່ວມຮັບຟັງຈຳນວນ 37 ຄົນ, ຍິງຫົກຄົນ. ໃນການສຶກສາອົບຮົມຄັ້ງນີ້ແມ່ນໄດ້ນຳເອົາເອກະສານຕ່າງໆ ທີ່ນຳມາໂຄສະນາເຜີຍແຜ່ ຄື ມີເອກະສານກົດລະບຽບຂອງຄ້າຍຄຸມຂັງດັດສ້າງ, ເອກະສານຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດ ແລະ ປະມວນກົດໝາຍອາຍາ ມາດຕາ 315, 320, 321, 319 ສະບັບປັບປຸງປີ 2017, ເອກະສານປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ ແລະ ເອກະສານສິດ ແລະ ພັນທະຂອງພົນລະເມືອງລາວ. ຈຸດປະສົງກໍເພື່ອແນໃສ່ໃຫ້ກຸ່ມມົ້ວສຸມຮູ້ໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດຕໍ່ຜູ້ເສບ, ເຮັດໃຫ້ເປັນບ້າ, ເສຍຈິດ, ເສຍເງິນ, ເສຍອະນາຄົດຕໍ່ຄອບຄົວ, ເຮັດໃຫ້ຄອບຄົວແຕກແຍກ, ສັງຄົມເຮັດໃຫ້ບໍ່ມີຄວາມສະຫງົບ. ໂດຍສະເພາະຊາວໜຸ່ມທີ່ຈະກາຍເປັນໜໍ່ແໜງຂອງປະເທດຊາດ, ເປັນຜູ້ສືບທອດໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດ. ເຂົ້າໃຈຕໍ່ບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເປັນຕົ້ນແມ່ນບັນຫາລັກຊັບ, ປຸ້ນຊັບ, ຊິງຊັບ, ບັນຫາກໍ່ອາຊະຍາກຳ, ບັນຫາຫຼິ້ນກິນຟຸມເຟືອຍ ແລະ ອື່ນໆ. ພ້ອມນັ້ນຍັງເຮັດໃຫ້ເຂົາເຈົ້າຮູ້ຈັກປັບປຸງແນວຄິດ ແລະ ພຶດຕິກຳຂອງຕົນ, ເຮັດໃຫ້ຕົນເອງກາຍເປັນລູກທີ່ດີຂອງພໍ່ແມ່ ແລະ ເປັນພົນລະເມືອງທີ່ດີຂອງສັງຄົມ, ທຳມາຫາກິນດ້ວຍຄວາມບໍລິສຸດສັດຊື່, ພ້ອມກັນສະກັດກັ້ນ ແລະ ຕ້ານບັນຫາຢາເສບຕິດທຸກປະເພດ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ນອກນັ້ນຍັງໃຫ້ເຂົາເຈົ້າຮູ້ໄດ້ເຖິງກົດໝາຍທີ່ຈະໄດ້ປະຕິບັດຕໍ່ທັງຜູ້ເສບ ແລະ ຜູ້ຂາຍ, ຈຳໜ່າຍ, ຄອບຄອງ, ເກັບຮັກສາ, ນຳເຂົ້າ, ສົ່ງອອກ, ຂົນສົ່ງຜ່ານສາທາລະນະລັດປະຊາທິປະໄຕປະຊາຊົນລາວ. ຕອນທ້າຍທ່ານກໍໄດ້ຮຽກຮ້ອງໃຫ້ກຸ່ມມົ້ວສຸມທຸກຄົນ ຈົ່ງພ້ອມກັນຕື່ນຕົວສະໝັກໃຈໄປບຳບັດ ແລະ ຢຸດເຊົາມົ້ວສຸມສິ່ງເສບຕິດແຕ່ລະປະເພດ ແລະ ບໍ່ໃຫ້ກັບໄປມົ້ວສຸມອີກ, ກັບຕົວກັບໃຈມາເປັນພົນລະເມືອງທີ່ດີ, ຖືກຕ້ອງຕາມລະບຽບຂອງກົດໝາຍ. ແລະ ທີ່ຜ່ານໄປກໍຄືຄລິບເລື່ອງຂອງການສຶກສາອົບຮົມເນາະ ເລື່ອງຂອງໄວລຸ້ນທີ່ວ່າມີການມົ້ວສຸມຢາເສບຕິດຢູ່ທາງພາກໃຕ້ ກໍຄືທາງແຂວງຈຳປາສັກເນາະ ເຊິ່ງວ່າຕອນນີ້ຖືວ່າລະບາດໜັກ ເພາະວ່າຢາເສບຕິດມັນຖືກ ແລະ ກໍເຂົ້າເຖິງໄດ້ງ່າຍໃນປັດຈຸບັນ ເປັນສາເຫດໃຫ້ໄວລຸ້ນໜ້າໃໝ່ໆເນາະ ກໍຄືອາຍຸ 10 ປາຍປີຕົ້ນໆ ຢາກຮູ້ ຢາກເຫັນ ຢາກລອງ ໄດ້ເຂົ້າເຖິງ ແລະ ກໍໄດ້ເສບໄດ້ງ່າຍກວ່າເມື່ອກ່ອນ ຈຶ່ງເຮັດໃຫ້ຕົກເປັນທາດຢາເສບຕິດໄດ້ງ່າຍກວ່າຄົນໃນລຸ້ນຫຼັງເນາະ. ແລະ ທັງໝົດກໍຄືເນື້ອໃນຂອງຂ່າວເນາະ ແລະ ກໍຂໍຝາກສຳລັບທ່ານໃດທີ່ວ່າມີແຜນຈະ ະເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ ໃນປັດຈຸບັນ ເພາະວ່າແຫຼ່ງທ່ອງທ່ຽວກຳລັງສວຍງາມຫຼາຍເນາະ ແຕ່ຢ່າລືມຫາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງການຖືກເອົາປຽບຈາກມິດສາຊີບຕ່າງໆ. ຢ່າລືມເຂົ້າໄປຫາຂໍ້ມູນການທ່ອງທ່ຽວໄດ້ທີ່ເວັບໄຊ mikura.com ເຊິ່ງທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການ ບໍ່ວ່າຈະເປັນຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນ ສປປ ລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ແລະ ບໍລິສັດນຳທ່ຽວ, ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ ເປັນຕົ້ນແມ່ນເຟສບຸກ ສາມາດສະໝັກເຂົ້າໄດ້ທັນທີ ເຊິ່ງເຮົາບໍລິການໃຫ້ທ່ານຟຣີ 100%. ສຳລັບທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າໄປເບິ່ງຄລິບພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.